ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງຍາມຄ່ຳໆເດີພີ່ນ້ອງ. ຕອນນີ້ເປັນເວລາປະມານ 2 ທຸ່ມກວ່າໆແລ້ວເນາະພີ່ນ້ອງເນາະ. ເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ. ເມນູຂອງມື້ນີ້ນັ້ນກໍຄືຕຳໝາກຫຸ່ງກັບທອດຊີ້ນໝູເນາະພີ່ນ້ອງເນາະ. ເປັນເມນູອີກເມນູໜຶ່ງທີ່ແຊບເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ເຮົາມາຕິດຕາມຄວາມດັງຄວາມປັງຂອງຄອບຄົວສີວິໄລກັນພີ່ນ້ອງ. ຄືສອງຄລິບສາວຕຸກເຄີຍເອົາລົງເນາະພີ່ນ້ອງ ເປັນຄິວງານຂອງຄອບຄົວສີວິໄລເນາະ ວັນທີ 10 ແລະ ວັນທີ 21 22 ເນາະພີ່ນ້ອງເນາະ. ແລ້ວສາວຕຸກເອງກະໄດ້ເວົ້າໄປລຽບຮ້ອຍແລ້ວວ່າ ຄິວງານຂອງນ້ອງມື້ໃດມື້ໃດເນາະພີ່ນ້ອງເນາະ ເວົ້າໄປລຽບຮ້ອຍແລ້ວແຫຼະພີ່ນ້ອງ. ແຕ່ວ່າມາ ສາວຕຸກມາຫາຂ່າວຄາວອີກທີໜຶ່ງ ມາສະດຸດຂ່າວທີ່ຄິວງານຂອງນ້ອງວັນທີ 20 ເນາະພີ່ນ້ອງ. ສາວຕຸກເລື່ອນຜ່ານໄປໄດ້ຈັ່ງໃດພີ່ນ້ອງ ເພິ່ງຈະມາສັງເກດຊ່ວງຍາມຄ່ຳໆນີ້ເນາະພີ່ນ້ອງເນາະ. ເລື່ອນໄປເລື່ອນມາ ເອົ້າ ອັນນີ້ວັນທີ 20 ເປັນງານຂອງນ້ອງທິດາອີກນີ້ນາພີ່ນ້ອງ. ໂອ້ຍ ພີ່ນ້ອງ ແບບວ່າເດືອນນີ້ເປັນເດືອນທີ່ດັງໆປັງໆອີ່ຫຼີເດ້ພີ່ນ້ອງ. ຄອບຄົວສີວິໄລໄດ້ຮັບງານແບບລັວໆເລີຍເນາະພີ່ນ້ອງເນາະ. ຄືວັນທີ 10 ນ້ອງທິດາລາວ ແລະ ນ້ອງປາດຖະໜາກໍຈະໄປຮ້ອງເພງຢູ່ທີ່ເພັດລຳເພີນເນາະພີ່ນ້ອງ, ເຊິ່ງເປັນປະສົບການໃໝ່ໆຂອງນ້ອງທິດາລາວຂອງເຮົາເນາະພີ່ນ້ອງ. ເປັນປະສົບການ ແລະ ເປັນຄັ້ງແລກທີ່ນ້ອງທິດາລາວຈະໄປຮ້ອງເພງຢູ່ທີ່ວົງເພັດລຳເພີນເນາະພີ່ນ້ອງເນາະ. ເຫັນແລ້ວ ແລ້ວກໍສາວຕຸກຍັງດີໃຈ ແລ້ວກໍຕື່ນເຕັ້ນພີ່ນ້ອງ ທີ່ຈະໄດ້ເຫັນຄວາມສາມາດທີ່ແປກໃໝ່ຂອງນ້ອງທິດາລາວເນາະພີ່ນ້ອງ. ເພາະວ່າວົງເພັດລຳເພີນເພິ່ນຈະຮ້ອງເພງໃນຄັ້ງນີ້ ຄືເປັນການຮ້ອງເພງແບບຍ້ອນຍຸກເນາະພີ່ນ້ອງເນາະ, ລຳວົງຍ້ອນຍຸກເນາະພີ່ນ້ອງເນາະ. ດີໃຈ ແລ້ວກໍຢາກໃຫ້ຮອດມື້ນັ້ນໄວໆພີ່ນ້ອງ. ຢາກເບິ່ງຄວາມພັດທະນາຂອງນ້ອງ, ຢາກເບິ່ງຄວາມແປກໃໝ່ຂອງນ້ອງທິດາລາວເນາະ ວ່ານ້ອງຈະເຮັດອອກມາໄດ້ດີສ່ຳໃດນະພີ່ນ້ອງ. ສາວຕຸກຍັງດີໃຈ ແລ້ວກະແອບລຸ້ນນະພີ່ນ້ອງ ວ່ານ້ອງຈະແຕ່ງໂຕແບບໃດເນາະພີ່ນ້ອງເນາະ. ແລ້ວບັດທີນີ້ພໍໄປພໍມາແລ້ວ ບັດນີ້ມາເຫັນຄິວງານວັນທີ 21 22 ເນາະພີ່ນ້ອງ. ຄືວັນທີ 21 22 ນີ້ກະຄືທາງຄອບຄົວສີວິໄລກໍໄດ້ໄປຮ້ອງເພງຢູ່ທີ່ໂຄງການປັນນ້ຳໃຈກ່ຽວກັບຄ້າຍລູກເສືອເນາະພີ່ນ້ອງເນາະ. ເປັນເດັກນັກຮຽນຂອງປະເທດໄທຫັ້ນແຫຼະພີ່ນ້ອງ. ເພິ່ນເຮັດໂຄງການກ່ຽວກັບໂຄງການປັນນ້ຳໃຈກ່ຽວກັບຄ້າຍລູກເສືອນະພີ່ນ້ອງ, ກໍຈະເປັນປະມານນີ້ເນາະພີ່ນ້ອງ. ເຊິ່ງວັນທີ່ຈັດງານກໍຄືວັນທີ 21 22 ຈັດທີ່ແຖວພາກອີສານຈັງຫວັດຮ້ອຍເອັດເນາະພີ່ນ້ອງເນາະ. ອັນນີ້ກໍຄືປະສົບການໃໝ່ໆຂອງທິດານ້ອຍຂອງເຮົາເນາະພີ່ນ້ອງເນາະ. ນ້ອງກໍໄດ້ມີໂອກາດໄປຮຽນໜັງສືຢູ່ທີ່ປະເທດໄທພີ່ນ້ອງ. ນ້ອງກໍຈະຮູ້ແຫຼະພີ່ນ້ອງວ່າຄ້າຍລູກເສືອເປັນຈັ່ງໃດເນາະພີ່ນ້ອງເນາະ. ແຕ່ໃນຄັ້ງນີ້ນ້ອງບໍ່ໄດ້ໄປເປັນລູກເສືອເນາະພີ່ນ້ອງ, ແຕ່ວ່ານ້ອງຈະໄປເປັນນັກຮ້ອງ ເພື່ອໄປຮ້ອງເພງມອບຄວາມສຸກໃຫ້ FC ແຟນຄລັບ ແລ້ວກໍມອບຄວາມສຸກໃຫ້ທາງເດັກໆທີ່ຄ້າຍລູກເສືອຢູ່ທີ່ຈັງຫວັດຮ້ອຍເອັດເນາະພີ່ນ້ອງເນາະ. ແລ້ວພໍໄປພໍມາພີ່ນ້ອງ ສາວຕຸກມາເລື່ອນຜ່ານໄປຜ່ານມາ ໂອ້ຍ ສາວຕຸກຜ່ານໂຕນີ້ໄປໄດ້ຈັ່ງໃດ? ຄິວງານວັນທີ 20 ພີ່ນ້ອງ, ວັນທີ 20 ຄືນ້ອງທິດາລາວຈະໄດ້ກັບໄປຮ້ອງເພງຢູ່ທີ່ອະລັງການໂຊອີກຄັ້ງໜຶ່ງເນາະພີ່ນ້ອງ. ຄືແບບວ່າ ເອົ້າ ສາວຕຸກງົງເຈົ້າຂອງພີ່ນ້ອງ ວ່າສາວຕຸກເລື່ອນຜ່ານໄດ້ຈັ່ງໃດ ຄືບໍ່ສັງເກດນະ, ເພິ່ງຈະມາເຫັນຕອນຊ່ວງຄ່ຳໆນີ້ເນາະພີ່ນ້ອງ. ໂອ້ຍ ພໍເຫັນແລ້ວລະກະ ໂອ້ຍ ເດືອນນີ້ທິດາລາວນ້ອຍຂອງເຮົາໄດ້ງານສີ່ງານລວດເລີຍເນາະພີ່ນ້ອງເນາະ. ມີງານໜຶ່ງກໍຄືງານເພັດລຳເພີນ, ງານທີສອງກໍຄືງານອະລັງການໂຊເນາະພີ່ນ້ອງເນາະ, ງານທີສາມກໍຄືງານກ່ຽວກັບໂຄງການຄ້າຍລູກເສືອຢູ່ທີ່ຈັງຫວັດຮ້ອຍເອັດເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເຫັນແລ້ວລະກະ ຄອບຄົວສີວິໄລແບບດັງໆປັງໆເລີຍພີ່ນ້ອງ. ພາຍໃນເດືອນນີ້ໄດ້ງານຕັ້ງວ່າສາມງານເລີຍເນາະພີ່ນ້ອງເນາະ. ດີໃຈ ດີໃຈ ແລ້ວກະພູມໃຈນຳຄອບຄົວສີວິໄລ, ຕື່ນເຕັ້ນ ຕື່ນເຕັ້ນແທນຄອບຄົວສີວິໄລເນາະພີ່ນ້ອງ. ເຊິ່ງແຕ່ລະງານເປັນງານທີ່ຂ້ອນຂ້າງທ້າທາຍເດ້ພີ່ນ້ອງ. ງານວັນທີ 10 ນີ້ກະທ້າທາຍຕົງທີ່ວ່າ ນ້ອງເປັນປະສົບການໃໝ່ໆ ທີ່ຈະໄປຮ້ອງເພງຍ້ອນຍຸກ ລຳວົງຍ້ອນຍຸກເນາະພີ່ນ້ອງເນາະ. ແລ້ວງານທີສອງກໍຄື ງານທີສອງນີ້ກໍຄືງານທີ່ນ້ອງນະຈະໄດ້ກັບໄປເສີດສາຍຢູ່ທີ່ບົນເວທີອະລັງການໂຊອີກຄັ້ງເນາະພີ່ນ້ອງເນາະ. ເພາະວ່ານ້ອງເອງກໍເຄີຍໄດ້ໄປຮ້ອງແລ້ວຄັ້ງໜຶ່ງເນາະພີ່ນ້ອງເນາະ, ຄືຕອນທີ່ນ້ອງເພິ່ງຈະມາຮ້ອງເພງໃໝ່ໆເນາະ, ນັ້ນກໍຄື ຕອນນັ້ນປະສົບການຂອງນ້ອງນະຍັງບໍ່ໄດ້ຫຼາຍເຖິງຂະໜາດນີ້ເນາະພີ່ນ້ອງ, ແຕ່ວ່ານ້ອງທຳໄດ້ດີ ແລະ ມືອາຊີບທີ່ສຸດເລີຍເນາະພີ່ນ້ອງເນາະ. ແລ້ວມາຄັ້ງນີ້ພີ່ນ້ອງ ວັນທີ 20 ນ້ອງຈະໄດ້ກັບໄປເສີດສາຍຢູ່ທີ່ເວທີອະລັງການໂຊອີກຄັ້ງເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ຍ້ອນຄວາມເກັ່ງ ຍ້ອນຄວາມສາມາດຂອງທິດານ້ອຍຂອງເຮົາເນາະພີ່ນ້ອງ, ທາງຜູ້ໃຫຍ່ໃຈດີ ຫຼື ທາງບອສນຸກ ແລະ ບອສສະໜຸກນະ ເຫັນຄວາມເກັ່ງ ແລະ ຄວາມສາມາດຂອງທິດານ້ອຍຂອງເຮົາພີ່ນ້ອງ, ເຊີນໃຫ້ນ້ອງນະກັບໄປຮ້ອງເພງອີກຄັ້ງເນາະພີ່ນ້ອງ. ອັນນີ້ຄືໂອກາດດີໆຂອງທິດານ້ອຍຂອງເຮົາເນາະພີ່ນ້ອງ ທີ່ຈະໄດ້ກັບໄປເສີດສາຍຢູ່ທີ່ບົນເວທີທີ່ຂ້ອນຂ້າງໃຫຍ່ລະດັບປະເທດຂະໜາດນີ້ເນາະພີ່ນ້ອງ. ສະຕຸກເຫັນແລ້ວ ສະຕຸກດີໃຈ ດີໃຈແທນທິດານ້ອຍຂອງເຮົາເນາະພີ່ນ້ອງ ທີ່ຈະໄດ້ຮັບໂອກາດດີໆແບບນີ້ອີກຄັ້ງໜຶ່ງຈາກເວທີອະລັງການໂຊເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວສະຕຸກຈະອ່ານໃຫ້ພໍ່ແມ່ພີ່ນ້ອງຟັງເນາະ, ເປັນໂພສຂອງພໍ່ຄູສີວິໄລເນາະພີ່ນ້ອງເນາະ, ເຊິ່ງເພິ່ນແຊໂພສມາອີກທີໜຶ່ງເນາະພີ່ນ້ອງ, ເຮົາໄປອ່ານໄປນຳກັນເດີ. ມາພີ່ນ້ອງ ວັນທີ 20 ກຸມພາ ຈະມີເດັກຈ່ອຍໆຄົນໜຶ່ງໄປຫຍັງນີ້ພີ່ນ້ອງ ໄປອົວຫຼັງເວທີ ແມ່ນບໍ່ພີ່ນ້ອງ? ສະຕຸກອ່ານຜິດກໍຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ພໍ້ກັບທິດາລາວ ແລະ ສອງສາວ ຂອບຄຸນລຸງໃຫຍ່ ບອສສະໜຸກ ບອສສະໜົກ ນຳ ກຳນັນແພຄັບ ລອບນີ້ບອກໃຫ້ພາໄປຮອດແຕ່ເວັນ ຊິໄປຂີ່ຊິງຊ້າສະໝຸຍກ່ອນຂຶ້ນເວທີ. ອໍ ຄືນ້ອງທິດາລາວຂອງເຮົາຢາກໃຫ້ທາງພໍ່ຄູສີວິໄລນະພາເພິ່ນໄປແຕ່ເວັນເນາະພີ່ນ້ອງ, ເພິ່ນຈະໄດ້ມີເວລາໄປເລາະບຸນ ໄປເລາະງານຂອງເພິ່ນຫັ້ນແຫຼະພີ່ນ້ອງ, ແລ້ວກໍຈະໄປຂີ່ຊິງຊ້າສະໝຸຍເນາະພີ່ນ້ອງເນາະ. ຕາມພາສາຂອງເດັກນ້ອຍພີ່ນ້ອງ ຄືໄປເພິ່ນກໍຢາກທ່ຽວງານກ່ອນເຖິງຈະຂຶ້ນເວທີເນາະພີ່ນ້ອງເນາະ. ມາເວົ້າເປັນຕາໄດ້ລັດຕ້ອນ ເອົາມາຂຶ້ນເວທີແທ້ນໍ ເງິນຕິບເກັບຂວດໃສ່ກະປຸກ ເພື່ອໄປທ່ຽວງານນ້ຳອຸ່ນ ເອີຍ ນ້ຳຂຸ່ນ ຮ້ານລູກຊິ້ນ ປີ້ງປາໝຶກ ຊິໄປໃຫ້ຄົບທຸກຮ້ານເລີຍເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ອັນນີ້ກໍຄືຄວາມຝັນຂອງນ້ອງທິດາລາວເນາະພີ່ນ້ອງເນາະ, ຄວາມຝັນ ແລະກໍຄວາມລໍຄອຍຂອງນ້ອງທິດາລາວແຫຼະພີ່ນ້ອງ. ຕາມພາສາເດັກນ້ອຍເນາະພີ່ນ້ອງເນາະ, ບ່ອນໃດທີ່ມີບຸນ ບ່ອນໃດທີ່ມີງານ ເພິ່ນກໍຢາກໄປທ່ຽວໄປຊົມບັນຍາກາດກ່ອນ ໄປຫຼິ້ນໃຫ້ສົມໃຈກ່ອນ ເຖິງຈະຂຶ້ນໄປທຳໜ້າທີ່ເນາະພີ່ນ້ອງ. ຖ້າຫາກວ່າບໍ່ໄປເລາະ ບໍ່ໄປຊົມ ບໍ່ໄປຫຼິ້ນ ກໍຄືຖ້າຫາກວ່າຈະຂຶ້ນໄປຮ້ອງເພງ ກໍຍັງໃຈຈົດໃຈຈ່ອແຫຼະພີ່ນ້ອງ, ຢາກຮ້ອງເພງກໍຢາກຮ້ອງ ຢາກມາຫຼິ້ນບຸນກໍຢາກມາຫຼິ້ນເນາະພີ່ນ້ອງ, ກໍຈະເປັນປະມານນີ້ແຫຼະພີ່ນ້ອງ. ພໍ່ຄູກໍພາທິດານ້ອຍຂອງເຮົານະໄປແຕ່ເວັນນີ້ເດີ ເພື່ອຈະໃຫ້ຄົນນ້ອຍໄປເລາະບຸນສົມໃຈເພິ່ນເນາະພີ່ນ້ອງເນາະ, ເພື່ອເປັນກຳລັງໃຈໃຫ້ທິດານ້ອຍເນາະພີ່ນ້ອງເນາະ, ຈະໄດ້ບໍ່ເມື່ອຍໃນການຮ້ອງເພງພີ່ນ້ອງ ເພາະວ່າເພິ່ນນະໄດ້ເລາະສົມໃຈເພິ່ນແລ້ວເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືເພິ່ນໄດ້ແຊຈາກເຟສໝໍລຳອະລັງການໂຊເນາະພີ່ນ້ອງ, ເພິ່ນກໍໄດ້ໂພສລົງເນາະ. ອັບເດດຄິວງານປະຈຳເດືອນກຸມພາພັນ 2569 ຂອງພວກເຮົາທີມງານໝໍລຳອະລັງການໂຊ. ນີ້ພີ່ນ້ອງ ກໍຈະເປັນປະມານນີ້ເລີຍເນາະພີ່ນ້ອງເນາະ. ແລ້ວນ້ອງທິດາລາວເຮົາກໍໄດ້ຮັບໂອກາດດີໆຈາກອະລັງການໂຊເນາະພີ່ນ້ອງ, ເຊິ່ງເປັນເວທີທີ່ຂ້ອນຂ້າງໃຫຍ່ ແລະ ອະລັງການສົມຊື່ຂອງເພິ່ນນັ້ນແຫຼະພີ່ນ້ອງ. ການຈັດເວທີ ຫຼື ການທຳເວທີຂອງເພິ່ນກໍສວຍສົດງົດງາມ ອະລັງການແບບວ່າສຸດໆເລີຍເນາະພີ່ນ້ອງເນາະ. ໃນຄັ້ງນີ້ເຮົາກໍຈະໄດ້ເຫັນນ້ອງທິດາລາວຂອງເຮົານະ ຂຶ້ນໄປເສີດສາຍຢູ່ທີ່ບົນເວທີອະລັງການໂຊອີກຄັ້ງເນາະພີ່ນ້ອງ, ຄືເກົ່າຄືເດີມເນາະພີ່ນ້ອງເນາະ. ເຮົາກໍມາຄອຍຊົມ ມາຄອຍຕິດຕາມ ມາຄອຍເບິ່ງທິດານ້ອຍຂອງເຮົາຄືເກົ່າແຫຼະພີ່ນ້ອງ ວ່າຄັ້ງນີ້ນ້ອງຈະກັບໄປເສີດສາຍໃນເວທີທີ່ອະລັງການຂະໜາດນີ້ ໃນປະສົບການທີ່ນ້ອງເຄີຍຜ່ານມາຫຼາຍໆງານເນາະພີ່ນ້ອງ. ເຊື່ອໄດ້ເລີຍວ່າຄັ້ງນີ້ຈະອະລັງການສົມຊື່ອະລັງການໂຊຢ່າງແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສະຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.